ເດີ ເບິ່ງເອົາເດີພີ່ນ້ອງເອີຍ ເບິ່ງຄົນຈີນນີ້. ໂອ້ ໂອ້ ເອະ ເບິ່ງອັນນ່າ ພີ່ນ້ອງບ້ານເມືອງເອີຍນີ້ ຈີນ ຈີນ ປະຊາຊົນນີ້ ປະຊາຊົນນີ້ ໃຫ້ຊ່ອຍແດ່ ເຈົ້າເມືອງເຈົ້າແຂວງ ທາງສະພາ ໃຫ້ເພິ່ນຊ່ອຍແດ່ ໃຫ້ເບິ່ງແດ່ ປະຊາຊົນໃນບ້ານໜອງບົວນ້ອຍເດີ ແຂວງສາລະວັນ ເມືອງສາລະວັນ ໃຫ້ເພິ່ນເບິ່ງແດ່ນີ້. ອີຫຍັງກັບຂ້ອຍ ຊິມາຕີຂ້ອຍບໍ່? ຕີຂ້ອຍນີ້ ເອົາໂລດ ເອົາອອກຈາກດິນພວກຂ້ອຍ ຂ້ອຍບໍ່ເຮັດດອກຂອງເຈົ້ານີ້ ໃຫ້ເຈົ້າເອົາອອກ ເຂົ້າໃຈບໍ່ບາດນີ້? ຂ້ອຍເວົ້າເຈົ້າຫຼາຍເທື່ອພັນເທື່ອແລ້ວ ຂ້ອຍໃຫ້ເອົາອອກ ຂ້ອຍໃຫ້ເຮັດດິນກໍມີ ເຈົ້າມາ ເຈົ້າຢ່າເຮັດດິນຂ້ອຍເດີ ເຈົ້າຢ່າເຮັດດິນຂ້ອຍເດີ ຂ້ອຍບອກ ເຈົ້າມາເຮັດ ເຮັດອີຫຍັງ? ເອົ້າ ຈະມາຊີ້ໜ້າຂ້ອຍເດີ ບໍ່ມີວຽກມີງານມາຊີ້ໜ້າຂ້ອຍນີ້. 你扒嘛，扒嘛，再扒一下嘛，誰再扒嘛？啊，誰再來扒一下的？ ເອີ ຫ້າມໂລດນະ ໄປຫ້າມໂລດ ໄປຢາກຫ້າມ ດິນເຂົາ ເຂົາກໍຫ້າມ ເຂົາໃຫ້ຫ້າມນີ້ ແມ່ນເຂົາຊິຢາກເອົາໄວ້ ເຂົາຊິເຮັດຫຍັງ ເຂົາບໍ່ໃຫ້ເຮັດ. 你來扒一下，我不一棍敲死你，我隨你怎麼講。 ເບິ່ງເດີ ເບິ່ງເດີນີ້ ເບິ່ງເອົານີ້ ເບິ່ງເອົານີ້ ເຫັນບໍ່? ຄົນຈີນນະບໍ່ເປັນຕາເບິ່ງນີ້ ມາເບິ່ງເອົາເດີ ຖ່າຍເລີຍ ເດີ ໄອ້ມືຕິດນີ້ ນິດມືແລງ ມາເບິ່ງເອົາ ມາເບິ່ງເອົານີ້ ເບິ່ງນີ້ ຖືໄມ້ຖືຕອກຊິມາຂ້າປະຊາຊົນນີ້. ແນວນີ້ບໍ່? ເຂົ້າໃຈນີ້ ທ່ານເອີຍ ເພິ່ນມັກແນວນີ້ບໍ່? ມັກໃຫ້ຈີນຂົ່ມຂູ່ປະຊາຊົນ ຂ້າກັນ ມາເບິ່ງເອົານີ້ ມັນຈັບໄມ້ຈັບຕອກ ຊິຂ້າປະຊາຊົນໃນບ້ານໜອງບົວເດີນີ້ເດີ. ໃຫ້ເພິ່ນລົງມາເບິ່ງແດ່ ອີ່ຕົນ ຮອດເມືອງຮອດແຂວງແລ້ວ ເພິ່ນກໍບໍ່ມາແກ້ໄຂໃຫ້ແດ່ ດິນດອນໄດ້ຢູ່ນີ້ ໃຫ້ເພິ່ນລົງມາແກ້ໄຂໃຫ້ໄວໆແດ່ນີ້. ທາງການເພິ່ນບໍ່ໄດ້ ບໍ່ມີການຊົດເຊີຍຫຍັງສັກຢ່າງ ປະຊາຊົນນີ້. ຄົນຈີນ ທາງພຸ້ນກໍໃຫ້ລະ ສວນກ້ວຍນີ້ ເພິ່ນເອົາໝົດແຫຼະ ເອົາໃໝ່ອີກນີ້ ເອົາເພີ່ມອີກນີ້. ບໍ່ໄດ້ໄດ້ຫຍັງ ບໍ່ຄ່ອຍຫ້າມອອກ ເພາະວ່າມັນຖືກດິນປະຊາຊົນຫຼາຍ ຂອງດິນພວກຂ້ອຍ ມາເບິ່ງເອົາເດີ. ເຈົ້າມາເອົາຮອດໜອງຫັ້ນ ເອົາໝົດຮອດໜອງ ຍັງພໍດີໜອງຫັ້ນ ຜູ້ໃດໜ່ວຍງານ ທາງໃຕ້ເດີນີ້ ໜອງທາງໃຕ້ເດີນີ້ ມາເບິ່ງເອົາເດີທຸກທ່ານ. ນ້ຳກະອັ່ງເລີຍນີ້ ນ້ຳຈີນໄຫຼລົງນີ້ ເຮັດນາກະບໍ່ໄດ້ນີ້ ໃຫ້ເພິ່ນເບິ່ງເອົາ. ແຕ່ຄາວຫວ່າງຫັ້ນເພິ່ນວ່າຊິຈົກຮ່ອງໃຫ້ ກະຍັງບໍ່ເຫັນມາຈັກເທື່ອ ເພິ່ນວ່າຊິອະນາໄມອອກໃຫ້ ຍັງບໍ່ມີເລີຍນີ້. 再扒，再扒，你再扒一下的，再扒一下的，再扒一下，我不揍，我打死一個。啊，你再扒。 ເຫັນບໍ່? ໃຫ້ຄູ່ຂົ່ມເຫັນຢູ່ໃນນີ້ບໍ່? ນີ້ບໍ່? ໃຫ້ ທາງສະພາເອີຍ ເພິ່ນເບິ່ງແດ່ນີ້ ລູກຫຼານນີ້ ໃຫ້ເບິ່ງແດ່ ດິນນາເດີນີ້ ດິນນານີ້ ດິນນານີ້ ເພິ່ນຄູນຂຶ້ນ ຄູນຂຶ້ນນີ້ ຄູນຂຶ້ນ ຄູນຂຶ້ນ ມັນບໍ່ມີບ່ອນ ບໍ່ມີບ່ອນກິນບ່ອນຢາກ ລູກຫຼານກໍໄດ້ໃຫ້ໄປເບິ່ງ ໃຫ້ເບິ່ງ ໃຫ້ໄປເບິ່ງ ໃຫ້ລົງມາອັນນັ້ນ ເຄຍໃຫ້ອັນນັ້ນ ພວກຂະນ້ອຍແດ່ນີ້ ໜ່ວຍງານຜູ້ກ່ຽວຂ້ອງນີ້ ລົງມາໂລດ. ແຈ້ງໄປກໍແຈ້ງແລ້ວ ເປັນເດືອນແລ້ວນີ້ ຍັງບໍ່ເຫັນໃຜລົງມາແກ້ໄຂໃຫ້ນີ້ ໃຫ້ເພິ່ນເບິ່ງແດ່ນີ້. ເມືອງສາລະວັນ ແຂວງສາລະວັນ ບ້ານໜອງບົວນ້ອຍ. ເບິ່ງລາກຄອນລາກແຊຕີປະຊາຊົນນີ້ ເພິ່ນເຫັນບໍ່ໃນຄລິບຫັ້ນບໍ່? ໃຫ້ເພິ່ນເບິ່ງໃຫ້ແດ່ເດີ. ຜູ້ໃດເຫັນຫັ້ນແຊຕໍ່ກັນເລີຍໂລດ. ແຊຕໍ່ກັນເລີຍເດີນີ້. ໃຫ້ເພິ່ນລົງມາແກ້ໄຂໃຫ້ໄວໆໂລດ. ເບິ່ງນີ້ ປະຊາຊົນເດືອດຮ້ອນແລ້ວເດ້ ບໍ່ມີບ່ອນກິນບ່ອນຢາກ. ຢ່າງອັນນີ້ຫັ້ນ ມີເງິນຊົດເຊີຍກໍຍັງວ່າໄຄໄດ້ ເງິນຊົດເຊີຍກໍບໍ່ໃຫ້ພໍຮ້ອຍນີ້ ຢາກໄດ້ດິນດີດອກນີ້ ແນວນີ້ກໍສ້າງເປັນບໍ່?